ໂອ້ ຖ່າຍທີມງານເນາະ ໃຫ້ມັນມາຮອດນ້ຳເລີຍເລີຍ. ແນວນີ້ມັນຍັງຄັກນີ້ ນີ້ ເຫັນບໍ່? ນັ້ນ ອັນນີ້ ນັ້ນ ຍົກໃຫ້ເບິ່ງກ່ອນ ນີ້ ອ້າຍກະຍັງກ້າແຂ່ງ ນີ້ ໂອ້ ນ້ຳເຕັມແກງ ອ້າຍຍັງລອຍມາຫາ. ພີ່ນ້ອງນີ້ ຫອຍໜ່ວຍໃຫຍ່ນີ້ນະ ດຽວເຮົາເກັບມາແລ້ວມາຕົ້ມ ເຕັມໝໍ້ເລີຍພີ່ນ້ອງ. ທີມງານເຮົາ ພໍໄດ້ໝໍ້ເດີນະ ມາກິນຢູ່ເຮືອນໄດ້ບໍ່ນະ. ໂອ້ ພີ່ນ້ອງ ໜ່ວຍໃຫຍ່ເອົາແທ້ວ່າ ໂອ້ຍ. ແຊບໆເດີ ແຊບໆເດີ. ທັກທາຍສະບາຍດີພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຮັບເບິ່ງ. ມື້ນີ້ທີມງານຂອງເຮົາຈະມາເກັບຫອຍພີ່ນ້ອງເອີຍເນາະ. ແຕ່ບ່າວຈັນກໍບໍ່ເຄີຍມາຈັກເທື່ອດອກ. ທີມງານເພິ່ນພາມາປະມານ ມານຳກັນສາມຄັນລົດພີ່ນ້ອງ ຫົກຄົນ. ເຮົາຈະມາເກັບຫອຍຢູ່ແຖວນີ້ ແຕ່ບ່າວຈັນມາຮອດປຶບແລ້ວແມ່ນມີພີ່ນ້ອງເຂົາກໍມາ ທີ່ວ່າຫຼາຍຄົນເຂົາກໍມາເກັບ. ມື້ນີ້ເປັນມື້ວັນພັກເນາະ ວັນກຳມະກອນ ວັນທີ 1 ເດືອນ 5 ເນາະພີ່ນ້ອງເອີຍ. ກໍຫຼາຍຄົນກໍມາແດ່. ເຮົາກໍເອົາລົດຈົດຕົວນີ້ເນາະ ເບິ່ງໄໝແຖວນັ້ນເນາະ ນີ້ ມີຄົນຫາໜໍ່ຢູ່ນະ. ເຮົາຈະລົງຄອງຕົວນີ້ແຫຼະພີ່ນ້ອງ ເພິ່ນວ່າມີຫອຍຫຼາຍຫຼາຍວ່າຊັ້ນ. ກໍເບິ່ງນຳກັນວ່າຊິໄດ້ຫຼືຊິໝານ ກໍເບິ່ງນຳກັນເນາະພີ່ນ້ອງເນາະ. ນີ້ ບ່າວຈັນຈະໄປຖ່າຍ ອັດຄລິບແບບວ່າເປັນອັນນ່າ ເປັນໄລຍະ ເປັນໄລຍະໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ແຕ່ວ່າບັນຍາກາດມັນຢາກແດດຮ້ອນເນາະ ເຮົາອັດໂທລະສັບນີ້ມັນແບບວ່າຢາກດັບໜ້ອຍໜຶ່ງພີ່ນ້ອງ. ຂໍໂທດອະໄພ ຈະພາຄາຍເປັນຂັ້ນຕອນໃຫ້ເນາະ. ນີ້ທາງພຸ້ນພີ່ນ້ອງ ອຸ້ຍ ແຈພຸ້ນກໍເຂົາເຈົ້າຕໍ່ນົກອັນນ່າ ນົກແອ່ນນະ ສຽງຈິບໆໆຢູ່ ໄດ້ຍິນບໍ່ພີ່ນ້ອງ? ໄປ ເອົາບັນຍາກາດມາຝາກມາຕ້ອນນຳພີ່ນຳນ້ອງນຳກັນພີ່ນ້ອງເອີຍ. ມື້ນີ້ເນາະ ຖືວ່າເຂົ້ານ້ຳ ລຸຍນ້ຳນຳກັນ ໄປເກັບຫອຍນຳກັນພີ່ນ້ອງ ວ່າຊິໝານຫຼືບໍ່ ຫຼືວ່າຈະໄດ້ບໍ່ ລຸຍ. ອັນນີ້ເປັນບັນຍາກາດເນາະ ໄອ້ຍາ ທີມງານເຮົາໄປຮອດຢູ່ພຸ້ນແລ້ວພີ່ນ້ອງ. ນີ້ມີຄົນນັ້ນນະ ເຂົາເຈົ້ານັ້ນນະພີ່ນ້ອງ ອັນເຂົາເຈົ້າຮ້ອນ ມັນຢູ່ໃນນີ້. ສະບາຍດີ ສະບາຍດີ ມາຫາໜໍ່ບໍ່? ເອີ ເດ້ ມີຄົນນ້ອຍພ້ອມໄດ໋ເພິ່ນຫັ້ນ. ໂອ້ຍ ເອົາຫຼານນ້ອຍມານຳບັດນີ້ນະ. ແດດຮ້ອນໄດ໋ ມີໜາມແດ່ ນີ້ເຂົາເຈົ້າຫາໜໍ່ແດ່ ເກັບໜອງນີ້ເນາະ. ເອົາໃຫ້ມັນໝານໆເດີ ຫາໜໍ່ຫາຫຍັງກໍໄດ້. ນີ້ພີ່ນ້ອງ ໜອງນີ້ເນາະ ມັນຈະມີຫຼາຍເດ້ ນີ້. ແຕ່ວ່າເບິ່ງແລ້ວຄືຊິມີປາມີຫຍັງຫຼາຍຢູ່ ເພາະວ່າໜອງມັນຊິໃຫຍ່ຢູ່ ມັນຢາກເລິກໜ້ອຍໜຶ່ງນະພີ່ນ້ອງ. ໄປ ມາໄປທາງນີ້ ນີ້ ຢູ່ເພິ່ນເຂົາຫາປາພີ່ນ້ອງ ໂນ້ນໆໆ ເຂົາເຈົ້າຫາປາ. ໂອ້ ວັນເສົາວັນອາທິດເນາະ ດຶງກ້ອງມາໃຫ້ເບິ່ງພີ່ນ້ອງເອີຍ. ນັ້ນເຫັນບໍ່? ນັ້ນ ເຂົາເຈົ້າຫາປາຢູ່ເພິ່ນເນາະ ຈະແມ່ນຄອບຄົວເພິ່ນຢູ່ແຖວນີ້ເນາະ. ຄອງໃຫຍ່ຢູ່ ແຕ່ວ່າໄກເຕີບເດ້ ຈາກເຮືອນບ່າວຈັນ ໂອ້ ປະມານ 30 ຫຼັກ 40 ຫຼັກພຸ້ນແຫຼະ ອອກມາຈາກແຖວພຸ້ນນະ. ນີ້ ທີມງານເຮົາລົງແລ້ວ ລຸຍແລ້ວ ລຸຍແລ້ວ. ແຕ່ວ່າຢູ່ນີ້ ພວກຈະແມ່ນເຂົາຈະມາເຮັດແບບວ່າ ເຂົາຈະມາເຮັດຊົນລະປະທານ ຫຼືວ່າເຮັດບໍລິສັດອັນໃດອັນໜຶ່ງນະ ເພາະວ່າລົດຈົກເຂົາຂຸດເບິດນະ ເປັນໜອງເບິດພີ່ນ້ອງເອີຍເນາະ. ນີ້ເຂົາຕໍ່ນົກແອ່ນ ນີ້ກຳລັງລົງແລ້ວ ລຸຍ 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 ທີມງານເຮົາກໍລຸຍ ລຸຍ ລຸຍ. ໂອ້ ໄດ້ມຸດເອົາຊ້ຳບັດນີ້ນະ ຕາຍກູ. ທີມງານເຮົາລຸຍແລ້ວ. ໂອ້ ຕ້ອງເອົາວິງໄປເນາະ ເອົາວິງໄປແລ້ວກໍມຸດໆໆເອົາ. ພີ່ນ້ອງ ມີຫອຍແຕ່ເບິ່ງນີ້ ເຂົາເຈົ້າໃສ່ມອງແລ້ວພີ່ນ້ອງ ຄົນຫາປາ. ມື້ນີ້ເປັນມື້ພັກຜ່ອນຢ່ອນອາລົມ ອັນນ່າ ວັນທີ 1 ເດືອນ 5 ເປັນວັນກຳມະກອນ ພັກໝົດເດ້ພີ່ນ້ອງ ຢູ່ໃສກໍໄດ້. ນີ້ສະຖານທີ່ ໂອ້ ຄືຈະມີປາຫຼາຍພີ່ນ້ອງເອີຍ. ບັນຍາກາດດີດີພີ່ນ້ອງ ມາຈັ່ງກໍຈະລຸຍເບິ່ງກ່ອນ ວ່າຊິໄດ້ບໍ່ນີ້. ຫຼາຍ ເຂົາວ່າເຂົາເຈົ້າເບິ່ງກ່ອນ ອັນນ່ານີ້ ເອົາເພິ່ນມາ ເພິ່ນເອົາເປັນເປົ້າໄດ໋ພີ່ນ້ອງ. ໂອ້ ກໍໄດ້ມຸດເອົາໄດ໋. ບໍ່ ຈະຂໍອະນຸຍາດຕັ້ງກ້ອງນີ້ກ່ອນເດີ. ໜ່ວຍໃຫຍ່ກວ່ານີ້ພີ່ນ້ອງເອີຍ ເຫັນບໍ່? ເອົາ ນີ້ໆ ໜ່ວຍໃຫຍ່ໆເດ້. ແປັບດຽວ ແປັບດຽວ ນີ້ມືກ້ອງກ່ອນນີ້. ນີ້ໆ ຫອຍນີ້ພີ່ນ້ອງ ນີ້ໆ ຈະແມ່ນຂອງເຂົາເຈົ້າເກັບ. ປາດໂທ້ ບໍ່ແມ່ນ ຫອຍກິບກີຫັ້ນແຫຼະພີ່ນ້ອງ ແຕ່ວ່າມັນໂຕໃຫຍ່ນີ້. ໂອ້ ແມ່ນຫອຍນີ້ໄດ໋ພີ່ນ້ອງເອີຍ. ນັ້ນ ແລ້ວອັນນີ້ແມ່ນຕົວນ້ອຍ ຫອຍນີ້ຫອຍກິບກີແຫຼະ ແຕ່ວ່າອັນນີ້ລຸ້ນໜຶ່ງ ຫອຍກິບກີແບບລຸ້ນໜາເລີຍພີ່ນ້ອງ ນີ້. ໂອ້ ນັ້ນ ໄປມຸດເຢິດ ໄປພີ່ນ້ອງ ລຸຍ ລຸຍ ຊິໝານບໍ່? ລຸຍ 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 ພີ່ນ້ອງ. ເອົາມຸດລົງມາກ່ອນເນາະ. ໂອ້ ຕົວນ້ອຍນີ້ຊະນະ ຕົວນ້ອຍ ນີ້ ຕົວແບບນີ້ນີ້. ຕົວນັ້ນແຫຼະ ເອົາໝົດອະເນາະ. ໂອ້ ເມື່ອຄືນນອນຝັນໃນຊຸມພໍຕົວນັ້ນມາດຳນ້ຳຫັ້ນ ນອນຝັນດຳປາເດ້ເມື່ອຄືນນະ. ກັ້ນໃຈຈົນວ່າ ໜຶ່ງ ສອງ ສາມ ກໍດຳເຂົ້າໄປເລີຍ. ປັດດິນກ່ອນ. ທີ່ນີ້ຫຼາຍແຕ່ວ່າຕົວນັ້ນຄັນຕົວເຍີະແລ້ວຢູ່ເລິກ. ພີ່ນ້ອງປ້ອງປາຍມາດຳເກັບຫອຍນຳກັນເດີພີ່ນ້ອງ. ມາຖືທຸກບ່ອນ FC ຜູ້ໃດຢາກມາດຳຫອຍມາກັບເບົາຈັນເດີ. ໄປລູກ ມັນຢູ່ບ່ອນມີຕຸ່ມໜ້ອຍໜຶ່ງໄດ໋. ມີບໍ່ພຸ້ນນະ? ຕົວເຕີບຈະຢູ່ ອາດຈະແຂງໆເລີຍ. ໂຕໃຫຍ່ຫັ້ນຢູ່ເລິກເນາະ. ໂອ້ ຫອຍໃຫຍ່ໂອ້ນະ ທາງຂວາມືກໍມີເນາະ. ຕີນຊິເຄຍເບິ່ງ ໄອ້ເຕີບຈຶ່ງງົງເອົາ. ໂອ້ຍ ບໍ່ເຫຼືອເລີຍ ທີມເອີຍ. ມຸກມາເລິກໄຫຼຕົວເຕີບນີ້. ແຂງຢູ່ເນາະ. ໂອ້ ເອົາຕົວໃຫຍ່ເນາະ. ໃຫຍ່ ໂອ້ ໄມ້ ຕົວໃຫຍ່ມີຫຼາຍເນາະ. ຢູ່ເລິກຕົວໃຫຍ່. ໂອ້ ມື້ນັ້ນຢູ່ອັນລິບຫົວໄດ້ຢູ່ນັ້ນ ມື້ນີ້ນ້ຳລົງຫຼາຍນີ້ ລົງຫຼາຍ. ທຸກຄົນ ຜູ້ຂ້ອຍມາລົງຂຶ້ນ. ເຮົາໄປເລິກ ໄປເລິກໄຫຼ. ຢູ່ເຂດນີ້ເຂົາເອົາເມັດກະເຕີບ. ມັນຈັກຢູ່ອະ ມັນຈັກຢູ່ ຢູ່ເລິກ ຢູ່ຫັ້ນ ຢູ່ກາງເດັງຫັ້ນນະ. ມີບໍ່ນອນນະ? ນີ້ ພີ່ນ້ອງ ພີ່ນ້ອງ ນີ້ນະ ນັ້ນ ແບບນີ້ນະພີ່ນ້ອງເອີຍ ນີ້ ຄັນເຮົາໄປເລິກແລ້ວກໍໄດ້ໂຕໃຫຍ່ໆແບບນີ້ແຫຼະນີ້. ຄັນວ່າດຳຢູ່ຕື້ນນີ້ມີໂຕອັນນ່າ ໂຕນ້ອຍ ໂຕ 2 ນິ້ວນະ 2 ນິ້ວ ນິ້ວໜຶ່ງ. ຄັນໄປເລິກນີ້ຊ່ຳນີ້ໝົດໄດ໋ພີ່ນ້ອງເອີຍ. ນີ້ ມາ ນີ້ ເກັບຢູ່ພຸ້ນລະພີ່ນ້ອງເອີຍ ໄປດຳມຸດເອົາຢູ່ພຸ້ນ. ໂອ້ຍ ບໍ່ແມ່ນງ່າຍພີ່ນ້ອງ. ອ່ະ ພີ່ນ້ອງ ທີມງານເຮົາກຳລັງອອກມານີ້ ເຫັນບໍ່? ເບິ່ງ ອັນນີ້ດຳອັນນ່າ ຮອບໜຶ່ງລະ ກໍຍັງຈະໄປດຳອີກໄດ໋ພີ່ນ້ອງເອີຍ ຍັງໄປມຸດເອົາອີກກ່ອນ. ນີ້ເບິ່ງເດີ ນີ້ ນີ້ ບໍ່ແມ່ນໂຕນ້ອຍໄດ໋ ຊ່ຳພີ້ ຊ່ຳພີ້ນະ ນີ້ ເຫັນບໍ່ນີ້? ນີ້ ອູ້ ນີ້ ເຫັນບໍ່? ໜ່ວຍບັກໃຫຍ່ໆ ພີ່ນ້ອງ ຄອມເມັນມາເບິ່ງເດີ ອັນນີ້ວ່າຫອຍຫຍັງພຸ້ນນະ? ບ່າວຈັນວ່າແມ່ນຫອຍກີບໆ ແຕ່ວ່າອັນນີ້ລຸ້ນປ້ອມເວີຍ ນີ້ ອັນໃຫຍ່ເດ້ ກຳລັງ ເອີຍ ໄດ້ຫຼາຍລະເນາະ. ເອົາ ບ່າວຈັນຈະຂໍອະນຸຍາດນະ ໄລຟ໌ສົດກ່ອນບາດນີ້ເດີພີ່ນ້ອງເດີ ແລ້ວໄປຕິດຕາມທາງຊ່ອງຢູທູບເລີຍບາດນີ້ນະ ໄລຟ໌ສົດເລີຍ. ຕໍ່ນົກແອ່ນນະພີ່ນ້ອງເອີຍ ນີ້ ນົກມີຫຼາຍຢູ່ເດ້ ຫັ້ນໆໆ ອັນນັ້ນແມ່ຕໍ່ນະ ແຕ່ວ່າເຮົາຈະໄປທັກທາຍສະບາຍດີນຳເພິ່ນກ່ອນ. ເອົານົກອັນນີ້ ໂອ້ ສະບາຍດີເດີ. ໂອ້ຍ ມາທຸກມື້ຫວາ ມາຕໍ່ນົກແອ່ນນີ້ ວ່າ ນີ້ເພິ່ນ ອັນນ່າ ພີ່ນ້ອງ ເພິ່ນຕໍ່ນົກນີ້ນະ ນັ້ນໆໆ ມື້ໜຶ່ງໄດ້ຫຼາຍຢູ່ບໍ່? ນີ້ໆ ພີ່ນ້ອງເອີຍ ນີ້ໆໆ ໂອ້ ເພິ່ນໄດ້ນະ ຂໍອະນຸຍາດເດີ ຖ່າຍໜ້ອຍໜຶ່ງນີ້. ບ້າ ພີ່ນ້ອງເອີຍ ເພິ່ນກໍໄດ້ ອັນນີ້ມາແຕ່ເຊົ້າຫວາ? ເອີ ບໍ່ແມ່ນຕິ? ບໍ່. ເພິ່ນ ອັນຂາຍກັນຈັ່ງໃດແນວນີ້ນີ້? ນີ້ພີ່ນ້ອງ 3000. ໂອ້ ພີ່ນ້ອງເພິ່ນຕໍ່ນົກ ພີ່ນ້ອງເອີຍ. ຄັນມື້ໃດຝົນຕົກຄືຊິມາດີເນາະ ຝົນຕົກນີ້. ນັ້ນ ໂຕ 3000 ພີ່ນ້ອງ ນົກແອ່ນ ເພິ່ນຕໍ່ນົກແອ່ນເນາະ ຂໍອະນຸຍາດນຳເພິ່ນເນາະ. ນີ້ພີ່ນ້ອງ ເພິ່ນເຮັດແນວນີ້ໄດ໋ ບ່າວຈັນກໍເປັນຄັ້ງທີສອງມາເຫັນນະ ພໍໄດ້ມື້ນີ້ກໍມີໂອກາດທີ່ວ່າໄດ້ລົງອັນນ່າຄອງ ແລ້ວກໍມາດຳຫອຍ ແລ້ວພໍໄດ້ເຫັນເພິ່ນຕໍ່ນົກ ແລ້ວເຮົາກໍມາຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງນະ. ນີ້ພີ່ນ້ອງ ນີ້ໆ ມາແລ້ວເດ້ ນີ້ໆໆໆ ນັ້ນໆ ເຫັນບໍ່ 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 ພີ່ນ້ອງ ເຫັນບໍ່ ເຫັນບໍ່? ງັບ ໂອ້ ນີ້ ນີ້ໆ ເຫັນບໍ່ ພີ່ນ້ອງ? ບໍ່ທັນເລີຍ ມາແລ້ວ ນັ້ນໆໆ ໂຕໜຶ່ງແນ່ເດີພີ່ນ້ອງ. ຖ່າຍ ເຫັນຢູ່ທາງພຸ້ນ ເຫັນເຂົາເຈົ້າກໍຖ່າຍອັນນັ້ນຢູ່ ລາວກໍມີໄດ້ຢູ່ເດີກໍໄດ້. ເອົາ ໝານໆ ໝານໆ ໃຫ້ມັນໝານໆ. ເອີ ມາແລ້ວ ມາແລ້ວພີ່ນ້ອງ ມາແລ້ວ ມາແລ້ວ. ເບິ່ງເພິ່ນອັນນ່າ ມາຖ່າຍອັນນ່າ ຂໍອະນຸຍາດເພິ່ນຖ່າຍຄລິບໜຶ່ງນີ້ ເພິ່ນໄດ້ຫຼາຍໂຕກໍນີ້ພີ່ນ້ອງ ບໍ່ແມ່ນເປັນ 10 ປາຍແລ້ວບໍ່ນີ້? ແມ່ນພີ່ນ້ອງ ສະຖານທີ່ເຮົາ ເຮົາບໍ່ມີບ່ອນຕໍ່ເນາະ ຄັນມີແນວນີ້ນະ ສະບາຍນີ້ ສະຖານທີ່ເພິ່ນບ່ອນຕໍ່ພີ່ນ້ອງເອີຍ ໃນກ້ອງຢູ່ ນີ້ສະບາຍ ໄດ້ປະ? ເອີ ອັນນີ້ເປົາທີໜຶ່ງແລ້ວພີ່ນ້ອງ ນີ້ ອັນນີ້ເປົາທີໜຶ່ງ. ອັນນີ້ຄັນລົງແທ້ນະ ລົງຢູທູບນະ ເອົາທັງພີ້. ເອີ ອຸ້ຍ ວັດໃສ່ນ້ຳໄດ້ເລີຍ. ວັດໃສ່ນ້ຳກໍໄດ້ ຈັບແລ້ວກໍແລ່ນໄວໆແຫຼະບາດນີ້ ໄປ ໃຫ້ພີ່ນ້ອງຢູ່ຫັ້ນກໍເປົາໜຶ່ງໄປ ນີ້ ວ້າ ຍາກເດ້ພີ່ນ້ອງ ເຂົາຂຸດດິນນະ ມານ ມານ. ອັນນີ້ເປົາເຕັມປິກ ອັນນັ້ນກໍເຕັມໃຫຍ່ໝົດ. ໂອ້ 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 ປາຄໍ ປາຄໍ. ນີ້ ມາ ມາ ພາພີ່ນ້ອງມາເບິ່ງນຳກັນນີ້ ປາສອງໂຕ ເກັບໄດ້ເດ້ ນີ້ນະ ນີ້ໆ ດຳເອົາເດ້ ນີ້ເດ້ ພີ່ນ້ອງນີ້ ອັນນີ້ກະເປົາສອງນີ້ ເຕັມເປິເລີຍພີ່ນ້ອງເອີຍ ໂອ້ຍ ນີ້ ແບບນີ້ ແບບນີ້ໝົດ ວ່າມາເດ້ພີ່ນ້ອງ ຄວາມຫຼາຍ ນີ້ ທີມງານເຮົາດຳນຳກັນ ສີ່ຄົນ ຫ້າຄົນພຸ້ນເດ້ ນີ້ ຕົວນ້ອຍຢູ່ແຖວນີ້ກໍມີຫຼາຍ ຕົວນ້ອຍນະ. ລົງລອງກ່ອນເນີ ມັນມີຈະເອີນເນີ. ໂອ້ ຖ່າຍທີມງານເນາະ ໃຫ້ມັນມາຮອດນ້ຳເລີຍເລີຍ ແນວນີ້ ເອີ ມັນຍັງຄັກນີ້ ນີ້ ເຫັນບໍ່? ນັ້ນ ອັນນີ້ ນັ້ນ ຍົກໃຫ້ເບິ່ງກ່ອນ ນີ້ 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 ໂອ້ ນ້ຳເຕັມແກງອ້າຍຍັງລອຍມາຫາ. ທີມງານເຮົາ ໂອ້ ຜູ້ຫາປາຂຶ້ນທາງເທິງແລ້ວພີ່ນ້ອງ ນີ້ເຂົາໄປທາງເທິງແລ້ວນີ້ ໄປທາງເທິງພຸ້ນ ເອົາຢູ່ທາງນີ້. ມື້ໜ້າໄດ້ເງິນມາກ່ອນ ໄດ້ເງິນແລ້ວຊື້ກ້ອງອັນນ່າ ໂກໂປຫັ້ນລະ ແມ່ນວ່າອັນນັ້ນນະລຸຍນ້ຳເລີຍ ເອົາເຂົ້ານ້ຳເລີຍຕົວນັ້ນນະ. ນີ້ ນີ້ ເບິ່ງ ເບິ່ງ ນີ້ເພິ່ນຕາມໄປ ວ່າຈະໄດ້ຈັກໂຕ ເບິ່ງ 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 ນີ້ ເຫັນບໍ່? ເບິ່ງເດີ ເພິ່ນຈະເອົາອອກມາຈັກໂຕ ນີ້ ອອກມາລະ ເພິ່ນຈະເອົາມາຈັກໂຕ ໄດ້ຈັກໂຕ ນີ້ ສອງໂຕ ແລ້ວເພິ່ນເຮັດນີ້ ເລິກແດ່ ແລ້ວກໍເກັບຫຼາຍຮອບແລ້ວພີ່ນ້ອງເອີຍ ຢູ່ນີ້ນີ້. ໄປນີ້ ເອົາວິກມາພ້ອມພີ່ນ້ອງເອີຍ ບໍ່ແມ່ນຊ້ອນປາເດ້ ເກັບຫອຍໃສ່ພີ່ນ້ອງນະ. ໂອ້ ເຫັນບໍ່? ນັ້ນ ຈັກໂຕນີ້ພີ່ນ້ອງ ເປັນຮອບເລີຍ. ໂອ້ ພີ່ນ້ອງເອີຍ ຄັກໆໆໆ. ໂອ້ ມີຫຼາຍພີ່ນ້ອງເອີຍ ແຕ່ວ່າມັນຢູ່ກະແຈກກະຈາຍໄດ໋ພີ່ນ້ອງ. ທີມງານນະ ເດີລະອີມີນະ. ດຽວນີ້ມີແລ້ວ ເຂົາຈົກເອົາດິນນີ້ ນີ້ ຈົກເອົານັ້ນລະ. ເອີ ເຂົາຈົກເດ້ ມັນມີດິນຕົມເຂົາຫຼາຍແລ້ວເດ້. ພີ່ນ້ອງ ນີ້ ເຫັນບໍ່? ນ້ຳກໍເລິກໄດ໋ນີ້ນະ ພຽງຄໍຮອດເບົາຈັນພີ້ນະ. ກ້ອງລົງບໍ່ໄດ້ພີ່ນ້ອງ ຄືກ້ອງນີ້. ໂອ້ ພີ່ນ້ອງເອີຍ ມາເກັບຫອຍ ມາເກັບຫອຍພີ່ນ້ອງ. ກີບຫອຍກີບ ເກັບຫອຍກີບ ໃຫຍ່ໆເດ້. ນີ້ຕົວຊ່ຳນີ້ ຊ່ຳນີ້ລະ ນີ້ 3-4 ນິ້ວພຸ້ນ ນີ້ເຫັນບໍ່ນີ້? ເຫັນບໍ່ນັ້ນ ໃຫຍ່ໆເດ້ນັ້ນນະ. ເອົ້າ ຮັກແຕ່ຂອງວິງລາມັນແຫຼະ. ເອົາ ເບົາຈັນກໍຈະເກັບ ຈະດຳກ່ອນພີ່ນ້ອງ ໄປ ໄປກັນ. ເອົາກ້ອງໄປ ເອົາ ເບົາຈັນຕັ້ງກ້ອງກັນເດີ. ອາຍາ ອາຍາ ມັນຢາກກະດູດນ້ຳ. ໂອ້ ຄັບ ອຸ້ຍ ຈະໄດ້ດຳເອົາບາດນີ້ ດຳແລ້ວກໍບາດນີ້ນີ້ ຈະໄດ້ຫາເງິນໃໝ່ໄປຊື້ກ້ອງໃໝ່ອີກບາດນີ້. ມາ ມາ ໂອ້ ໝານຕົວໜຶ່ງ ໝານຕົວໜຶ່ງ. ອ້າວ ເຮີ້ຍ ຢູ່ລຸ່ມພຸ້ນນະ. ບໍ່ປັນ ໂອ້ ມື້ໜ້ານີ້ ມື້ໜ້ານີ້ ເອົາລົດສະລິງມາເກັບກ່ອນ ມາແຕ່ເຊົ້າແລ້ວກໍວັນເສົາວັນອາທິດ ຂາຍ ຂາຍກໍໄດ້ ຂາຍແລ້ວບໍ່ ໂອ້ ໄດ້ເງິນຫຼາຍເຕີບ. ໂອ້ ມື້ໜຶ່ງມັນກໍໄດ້ເດ້ ມື້ໜຶ່ງບໍ່ໄດ້ກໍບາງເທື່ອນະ ຄັນແມ່ນບາງເທື່ອ 4-5 ແສນ ເປັນເປົານີ້ ນີ້ໄດ້ເລີຍເດ້. ຂາຍແທ້ເປັນເປົານີ້ ຄືໄດ້ແລ້ວບໍ່? ກວ່າອີກ ເຂົາຂາຍກິໂລໜຶ່ງນະ 10,000 ກີບ ເຂົາຂາຍກິໂລ ແຕ່ວ່າເຂົາຂາຍເປັນໂລເອົາເດ້. ບໍ່ມີເດີແຖວນີ້ ເທິງນີ້ ບໍ່ມີແຄ່ນີ້ ໄປ ບໍ່ມີຕິແຖວລົມນະ ບໍ່ມີ ອັນວ່າມັນຕົມຫຼາຍໂພດ ຕົມຫຼາຍ ເຂົາຕົມນີ້ ແມ່ນໆໆ ຕົມຫຼາຍ ຂຶ້ນທາງເທິງ ທາງເທິງ ຂຶ້ນໄປຢູ່ແຖວນັ້ນລະ ຕົມຫຼາຍ. ມີຕົມຫຼາຍພີ່ນ້ອງເອີຍ ໄປ ຂຶ້ນໄປທາງເທິງກ່ອນ ຂຶ້ນໄປທາງເທິງ. ຍ່າງຂຶ້ນໄປເທິງຫັ້ນ ແຕ່ຢູ່ລຸ່ມນີ້ມັນບໍ່ມີພີ່ນ້ອງ ມັນມີເປັນຈຸດ ເພາະວ່າເຂົາເຈົ້າດຸດດິນແລ້ວກໍຖົມໃສ່ ແລ້ວມັນມີຕົມຫຼາຍ. ຕົວນ້ອຍມີຫຼາຍເດ້ ຕົວນ້ອຍ. ເລິກບໍ່? ມີແຕ່ແຖວນີ້ແຫຼະມີ. ໂອ້ ບັນຍາກາດກໍດີພີ່ນ້ອງເອີຍ ບັນຍາກາດກໍສະຫວັດສະເຫວີຍ ບັນດານົກຫວັກ ນົກກົດ ນົກຫຍັງນະ ນົກອີລຸ່ມນະ ແຖວນີ້ມີຫຼາຍແຫຼະພີ່ນ້ອງເອີຍ ຕາມຄອງນີ້ນະ ມີນົກຫຼາຍ ແຕ່ວ່າມັນໄກເຕີບ. ຫອຍນີ້ກໍຫຼາຍ. ຫອຍນ້ອຍ ຫອຍນ້ອຍນີ້ຫຼາຍຫຼາຍພີ່ນ້ອງ ຫຼາຍເຕີບເດ້. ໜ່ວຍຫາ ເຮົານີ້ເປັນໜ່ວຍເກັບຫອຍນີ້ ໜ່ວຍຢູ່ເທິງນີ້ແມ່ນໜ່ວຍຫາປານີ້. ເຕັງຢູ່ນີ້ຜັກບົ້ງມີ ເນຍ ຊອກຜັກບົ້ງຫວາ? ໂອ້ ໄປເກັບຜັກບົ້ງຫວາ? ມັນກໍດຳໄປດຳມາມີຢູ່. ມາ ບາດໜຶ່ງຈັ່ງຈະສະຫຼຸບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເລີຍ. ນີ້ ນີ້ ລົດໄຖເລີຍ ໄຖ ນີ້ ວ້າວ ພີ່ນ້ອງ ຕັກໄຖເຮົານີ້ ເອົາຄວັນລື່ນ ລົດລີບ ລົດລີບນັ້ນກ່ອນ. ເອົາ ພີ່ນ້ອງ ເຮົາກໍບັດນີ້ອຳລາພາຈາກກ່ອນ ບັດນີ້ເກັບໄດ້ພໍສ່ຳນີ້ລະ ຄລິບໜ້າຈັ່ງຈະມາຖ່າຍໃຫ້ເບິ່ງອີກ ພີ່ນ້ອງເອີຍ. ເກັບເອົາສ່ຳນີ້ກ່ອນ ມັນເອົາໄປບໍ່ລອດແລ້ວບາດນີ້ນະ ພີ່ນ້ອງ ໜັກໂພດແລ້ວພີ່ນ້ອງ. ອຳລາ FC ໝົດທຸກຄົນກັນເດີພີ່ນ້ອງເດີ. ພໍ້ກັນໃນຄລິບຕໍ່ໄປ. ສຳລັບຄລິບນີ້ກໍຂໍຝາກເປັນກຳລັງໃຈ ເບິ່ງແລ້ວກໍກົດຕິດຕາມໄວ້ເດີ. ສາຍລ່າຫາກິນຄອບຄົວ ບາຍບາຍ. ມື້ໜ້າມາໃໝ່ພີ່ນ້ອງ ເອົາບັນຍາກາດຫາຢູ່ຫາກິນໃຫ້ເບິ່ງ. ເອົາຜູ້ສາວມາຫຼິ້ນນຳ. ເອົາຜູ້ສາວມາຫຼິ້ນ ແລ້ວກໍຖືວ່າເອົາແນວແກ້ມມາພ້ອມເນາະ ແກ້ມໃນຕົວນີ້ແຫຼະເນາະ. ເປົ່າຫອຍ. ເວລາກໍລືມຫົວເລີຍ. ເລື່ອງຫົວແຕ່ມື່ນລາວເລີຍ. ໂອ້ ກໍເປົ່າມື່ນ ເປົ່າມື່ນ ເປົ່າມື່ນໝົດແລ້ວນີ້ເນາະ. ມັນເຂົ້າສະເບີດ. ພີ່ນ້ອງນີ້ ຫອຍໜ່ວຍໃຫຍ່ນີ້ນະ ດຽວເຮົາເກັບມາແລ້ວມາຕົ້ມເຕັມໝໍ້ເລີຍພີ່ນ້ອງ. ທີມງານເຮົາພໍໄດ້ໝໍ້ເດີນະ ມາກິນຢູ່ເຮືອນໄດ້ແບບນະ. ໂອ້ ພີ່ນ້ອງ ໜ່ວຍໃຫຍ່ເອົາແທ້ວ່າ. ແຊບໆເດີ ແຊບໆເດີ ພີ່ນ້ອງ ຈວດໆຢູ່.